ະບາຍດີທຸກຄົນເນາະ ສະບາຍດີຕອນເຊົ້າ. ມື້ນີ້ຂຶ້ນໄປເກັບພາບມຸມສູງອີກແລ້ວ ທັກທາຍທຸກທ່ານ. ບໍ່ໄດ້ຂຶ້ນມາດົນເຕີບລະ ຈັກມື້ລະ ສີ່ຫ້າມື້ລະບໍ. ມື້ນີ້ຂຶ້ນມາອັບເດດເບິ່ງອີກຄັ້ງເນາະ. ມາເບິ່ງຕອນເຊົ້າໆ ເປັນຈັ່ງໃດ ອັບເດດເຂດນັ້ນ. ໂອ້ ນີ້ຄືໂຮງແຮມ ເຂົາເຈົ້າມາເຮັດບໍລິສັດອັນນີ້ ຕັ້ງຫ້ອງການ. ນີ້ອອກມາເບິ່ງທຸກຄົນ. ໂອ້ ໂຕນີ້ ໂຕບີ ແມງບີ ໄປລະ. ໂອ້ ມາຊ່ວຍຊີວິດແມງບີອີກ. ທຸກຄົນ ນີ້ເຮົາຂຶ້ນມາເປັນພາບມຸມສູງ ຢູ່ເຂດເສດຖະກິດຄົນຈີນໃນວຽງຈັນທຸກຄົນ ໃນເຊົ້າມື້ນີ້ເນາະ. ມື້ນີ້ເປັນວັນທີ 13 ເນາະ 13 ເດືອນ 6 2025 ຂຶ້ນມາທັກທາຍທ່ານຜູ້ຊົມ ອັບເດດເບິ່ງບັນຍາກາດຍາມເຊົ້າມື້ນີ້ເນາະ ແລ້ວກໍອັບເດດໄປເລື້ອຍໆ ເຖິງການສ້າງສາພັດທະນາ ເຂດພັດທະນາ ເຂດເຂົ້າມາຢູ່ມາລົງທຶນຂອງນັກລົງທຶນຊາວຈີນໃນເຂດນີ້ຫຼາຍເນາະ. ນັກທຸລະກິດເພິ່ນເຂົ້າມາເຮັດມາສ້າງຢູ່ບ້ານເຮົາ. ຂຶ້ນມາທັກທາຍທ່ານຜູ້ຊົມເລື້ອຍໆ. ດຽວມາເບິ່ງທາງເບື້ອງນີ້ດູ ຍາມເຊົ້າມື້ນີ້ເປັນຈັ່ງໃດ. ບໍ່ໄດ້ຂຶ້ນມາຫຼາຍມື້ເດ້. ເບິ່ງສະພາບການສັນຈອນໃນເຊົ້າມື້ນີ້ເນາະ. ນີ້ເປັນຖະໜົນອາຊຽນເຕ້ 2. ເຊົ້າມື້ນີ້ປະມານນີ້ ຕອນນີ້ປະມານ 9 ໂມງປາຍທຸກຄົນ. ພາບສົດ ບັນຍາກາດສົດໆ ເຮົາຖ່າຍໃຫ້ບັນດາທ່ານໄດ້ເບິ່ງຢູ່ໃນຕອນນີ້. ດຽວຍ່າງໄປຊົນເບື້ອງນັ້ນເນາະ ຫຼີກໄປຕາມອັນນີ້ທຸກຄົນ. ໄດ້ບໍ່? ໂອ້ ໄດ້ຢູ່. ຍ່າງມາລະບຽງເນາະ ມາອັບເດດເບິ່ງ ເບິ່ງໂຊນເບິ່ງນີ້ເປັນຈັ່ງໃດ. ໂອ້ ນີ້ເດ ວຶບ ນີ້ ໂອ້ ມາເຮັດກວ້າງເບິ່ງນີ້. ທາງນັ້ນກໍປະມານນັ້ນ ຖ້າເຮົາຂຶ້ນໄປເທິງພຸ້ນສູງອີກ ແຕ່ເຮົາຈະບໍ່ຂຶ້ນ ມື້ໜ້າຈະຂຶ້ນ ມາຢູ່ສ່ຳນີ້ກ່ອນ. ທາງນັ້ນສັງເກດເຫັນມີຕຶກສູງໆ. ອັນນີ້ເຮົາຂຶ້ນມານີ້ມັນເປັນບັນຍາກາດໃນເຊົ້າມື້ນີ້ເນາະ ວັນທີ 13 ເດືອນ 6 ຂຶ້ນມາຖ່າຍອັບເດດໃຫ້ບັນດາທ່ານໄດ້ເບິ່ງໄດ້ຊົມ ວຽງຈັນບ້ານເຮົາ ໃນເຊົ້າມື້ນີ້ ເຖິງການປ່ຽນແປງ ການພັດທະນາຕ່າງໆນານາແຫຼະ. ນີ້ເປັນວຽງຈັນຍາມເຊົ້າເນາະ ຂຶ້ນມາອັບເດດໃຫ້ບັນດາທ່ານໄດ້ເບິ່ງໄດ້ຊົມ. ຂຶ້ນມາເບິ່ງເຂດເສດຖະກິດຄົນຈີນເຂົ້າມາເຮັດມາສ້າງຢູ່ບ້ານເຮົາ ລົງທຶນຢູ່ບ້ານເຮົາ ໃນປັດຈຸບັນແມ່ນຫຼາຍເນາະ ເປັນຕົ້ນແມ່ນຕຶກອາຄານໂຮງແຮມ ອາພາດເມັນນີ້ຫຼາຍເລີຍ. ແຕ່ວ່າເສຍ ຢູ່ຂອບເຂດອ້ອມເຮົານີ້ແມ່ນຫຍັງທຸກຄົນ? ປະເທດອັນນັ້ນຫວາທຸກຄົນ ປະເທດສະຫະລັດອາເມລິກາເນາະ ເພິ່ນໄດ້ແບນປະເທດລາວເຮົາເນາະ ແລ້ວກໍປະເທດພະມ້າບໍ ເລື່ອງການເຂົ້າອອກພາຍໃນປະເທດສະຫະລັດອາເມລິກາເນາະ. ໂອ້ ປະເທດໄທບໍ່ຖືກແບນເນາະ ຫວຽດນາມບໍ່ຖືກແບນ ຈີນບໍ່ຖືກແບນ ເຮົາພັດຖືກແບນບາງລາຍການ ອີ່ຫຍັງປະມານນີ້ໄປຫັ້ນແຫຼະ. ແຕ່ວ່າເພິ່ນກໍໜ້າຈະມີເຫດຜົນຫຼາຍໆຢ່າງເນາະ ອັນທີ່ເພິ່ນແບນ ເພິ່ນວ່າບໍ່ໄດ້ແມ່ນຄົນລາວເຮົາບໍ່ດີເດ້ທຸກຄົນເນາະ. ສ້າງເຮົາຮູ້ຂໍ້ມູນຜ່ານທາງສື່ສັງຄົມອອນລາຍເນາະ ໃນນາມມັນກໍມີຫຼາຍຢ່າງເນາະທຸກຄົນເນາະ ມີແມ່ນເລື່ອງລະບົບແມ່ນຫຍັງທຸກຄົນ ຂ່າວສານແມ່ນຫຍັງຕ່າງໆນີ້ແຫຼະ ມັນບັດຂຶ້ນທະ ບັດ ເຂົາເອີ້ນບັດວ່າຫຍັງຫວາ ເຮົາກໍບໍ່ຢາກເຂົ້າໃຈປານໃດເນາະ ມັນຍັງບໍ່ຊັດເຈນພໍນະເນາະ ສະໜອງຂໍ້ມູນແບບເປັນຫຼັກສາກົນ ມັນຍັງບໍ່ຢາກໂປ່ງໃສປານໃດນະເນາະ ມັນຍັງບໍ່ອັນນັ້ນປານໃດ ຫຼືວ່າຈັ່ງໃດເນາະ. ແຕ່ວ່າຄືປະເທດອື່ນ ຄືຫວຽດນາມ ຄືຫຍັງຕ່າງໆ ບໍ່ໄດ້ຖືກແບນເນາະ ແບນມີແຕ່ລາວເຮົາ. ແຕ່ວ່າຖ້າທ່ານໃດຮູ້ຂໍ້ມູນກໍສາມາດລົງໃຕ້ຄລິບນີ້ເນາະ. ເຮົາເຫັນຊ່ອງຢູທູບຊ່ອງໜຶ່ງເພິ່ນເວົ້າ ແມ່ນຊ່ອງຫຍັງວະ ນີນີສາວລາວ ເພິ່ນເວົ້າເນາະ ຊ່ອງຢູທູບ ຕ້ອງຂໍອະນຸຍາດພາດພິງຊ່ອງຂອງເພິ່ນເນາະ. ເຮົາໄດ້ເຫັນແລ້ວເຮົາກໍໄດ້ຟັງຂໍ້ມູນໜ້ອຍໜຶ່ງຜ່ານຊ່ອງຂອງເພິ່ນ. ອັນນັ້ນກໍເປັນແບບນັ້ນໄປເນາະ. ໜຶ່ງ ບາງຄົນເພິ່ນຊິນ້ອຍໃຈວ່າ ຄົນລາວເຮົາຖືກແບນຈັ່ງຊັ້ນຈັ່ງຊີ້ ເພິ່ນກໍວ່າຖືກເນາະ ຖືກແບນແລ້ວວ່າຄົນລາວເຮົາບໍ່ດີ ບໍ່ ແບບນັ້ນແບບນີ້ ມັນບໍ່ແມ່ນເນາະທຸກຄົນເນາະ. ມັນເປັນນຳລະບົບ ອັນນ່າ ຫຍັງຕ່າງໆ ເພິ່ນກໍຈະພະຍາຍາມແກ້ໄຂໄປຫັ້ນແຫຼະ ຈັ່ງໃດກໍໃຫ້ມັນໄປທັນສາກົນເພິ່ນເນາະ ໃຫ້ມັນໂອເຄເນາະ ໄປມາຄົນລາວໄປໃສມາໃສກໍສະດວກເນາະ. ນິໄສຄົນລາວເຮົາກໍຄືເວົ້າຫັ້ນແຫຼະ ມັກແບບຄວາມສະຫງົບຢູ່ເຢັນເປັນສຸກເນາະທຸກຄົນ ບໍ່ໄດ້ໄປກໍ່ແນວບໍ່ດີຫຼາຍຢູ່ໃສ ຄືປະເທດທີ່ ຄືແຕ່ກ່ອນຫັ້ນນະ ແຕ່ກ່ອນມີປະເທດອື່ນເຂົ້າມາຮຸກຮານເຮົາ ເຮົາບໍ່ມີປະຫວັດໄປກໍ່ໄປຮຸກຮານປະເທດໃຜ ຢູ່ແບບໂດຍພຸດນີ້ແຫຼະ ເຮົາຊາວພຸດເດ້ ຢູ່ດ້ວຍຄວາມສະຫງົບຊຸ່ມເຢັນເນາະ. ມັນກໍໜ້າຈະມີການຜິດພາດມາຫຍັງຈັກໜ້ອຍຫັ້ນແຫຼະ ດົນໄປໜ້າກໍຈະໄດ້ຫັ້ນແຫຼະເນາະ. ດົນໄປພວກເຮົາກໍຈະໄດ້ສາມາດເຂົ້າໄປປະເທດທີ່ເປັນອັນນັ້ນໄດ້ ເປັນເຈົ້າຂອງໂລກຫັ້ນແຫຼະ ເວົ້າໄປລະ ເປັນມະຫາອຳນາດໂລກເດ້. ສະຫະລັດເພິ່ນກໍເປັນອຳນາດໂລກເນາະ ຫຼືວ່າເປັນຄອບຄົວຕົວແບບຂອງໂລກໃນປັດຈຸບັນຫັ້ນແຫຼະ ເວົ້າໄປລະ. ນີ້ເຮົາເວົ້າສົນທະນາແບບພາສາບ້ານໆແບບນີ້ ເພື່ອໃຫ້ທຸກຄົນໄດ້ເຂົ້າໃຈແບບງ່າຍໆຫັ້ນນະ. ດຽວເຮົາໄປທາງເບື້ອງນັ້ນເນາະ ຖ້າທ່ານໃດ ເພິ່ນແບນມີຫຍັງແດ່ ຍ້ອນຫຍັງເພິ່ນຈຶ່ງແບນປະເທດເຮົາຫັ້ນນະ ເປັນຫຍັງເພິ່ນຈຶ່ງແບນຄົນລາວເຮົາຫັ້ນນະ. ຖ້າທ່ານໃດຮູ້ຂໍ້ມູນດ້ານນີ້ ສາມາດສະໜອງລົງໃຕ້ຄອມເມັນນີ້ເນາະ ເພື່ອແລກປ່ຽນຄວາມຄິດເຫັນ ຄວາມຮູ້ໃຫ້ຜູ້ທີ່ເຂົ້າມາຮັບຊົມເນາະ ທາງເຮົານຳ ເຮົາກໍຈະໄດ້ຮູ້ວ່າ ຍ້ອນຫຍັງເພິ່ນຈຶ່ງແບນປະເທດເຮົາ ຍ້ອນຫຍັງເພິ່ນຈຶ່ງແບນຄົນລາວເຮົາ ແມ່ນຫຍັງປະມານນີ້ຫັ້ນນະ. ອັນນີ້ເຮົາກໍ ເພິ່ນກໍ ທຸກມື້ນີ້ຕ້ອງໄປໃຫ້ທັນເນາະ ບັນດາປະເທດຂົງເຂດອາຊຽນບໍ ແມ່ນຫຍັງຕໍ່ສາກົນບໍ ໄປຕ່າງໆນານາເນາະ ເພິ່ນກໍເປີດກວ້າງຂຶ້ນຫຼາຍ ຫຼາຍແລ້ວຍາມນີ້ເນາະ. ເພິ່ນກໍຈະພະຍາຍາມເຮັດແນວສິ່ງໃຫ້ມັນດີໆຂຶ້ນແຫຼະ ປັບປຸງແກ້ໄຂໄປ ຕົວໃດມັນຂາດຕົກບົກຜ່ອງ ຕົວໃດມັນບໍ່ດີ ຕົວໃດມັນຍັງບໍ່ໂອເຄ ເພິ່ນກໍໜ້າຈະມີການແກ້ໄຂໄປ ເປັນແບບນັ້ນເນາະ. ຢູ່ປະເທດອ້ອມຂ້າງເຮົານີ້ມັນປະເທດຫຍັງກໍ ປະເທດພະມ້າຫວາ ຖືວ່າເພິ່ນແບນ ພະມ້າກັບລາວເຮົາ ແຕ່ວ່າປະເທດໄທ ຫວຽດນາມ ປະເທດຈີນເພິ່ນບໍ່ໄດ້ແບນເນາະ. ມັນກໍມີຫຼາຍເຫດຜົນເນາະທຸກຄົນ ຖ້າທ່ານໃດຮູ້ຂໍ້ມູນສາມາດສະໜອງຂຽນລົງນີ້ເນາະ ຖ້າທ່ານໃດຮູ້ຂໍ້ມູນໃຕ້ຄອມເມັນຂອງເຮົາ ໃຕ້ຄລິບວິດີໂອເນາະ ເພື່ອບັນດາທ່ານຜູ້ຊົມເຂົ້າມາເບິ່ງມາຮູ້ ກໍຈະໄດ້ຮູ້ ຮັບຮູ້ຂໍ້ມູນຂ່າວສານຂຶ້ນອີກເນາະ ເລິກເຊິ່ງຂຶ້ນອີກ ເຈາະເລິກຂຶ້ນອີກນະ ໃຫ້ມັນຮູ້ລົງວ່າ ຍ້ອນຫຍັງ ຍ້ອນຫຍັງຫັ້ນນະເນາະ ຫຍັງປະມານນີ້ແຫຼະທຸກຄົນເນາະ. ເອົາ ຈັ່ງໃດກໍຂອບໃຈທຸກທ່ານທີ່ເຂົ້າຕິດຕາມຮັບຊົມເນາະທຸກຄົນ. ເຮົາຂຶ້ນມາອັບເດດຖ່າຍທຳໃຫ້ທຸກທ່ານໄດ້ເບິ່ງໃນມື້ນີ້ກໍຈະປະມານນີ້ແຫຼະ ອັບເດດເສດຖະກິດໃນສັກທ່ຽງມື້ນີ້ປະມານນີ້. ບ້ານເຮົາ ເມືອງເຮົາປັດຈຸບັນ ການສ້າງສາພັດທະນາເນາະ ກຳລັງເລັ່ງຕີນເລັ່ງມືທຸກຄົນເດ້ ກ້າວຕໍ່ໄປເນາະ ໃຫ້ທັນພາກພື້ນ ແລະ ສາກົນ ຄືເຮົາເວົ້າຫັ້ນແຫຼະ. ແນວໃດມັນຍັງບໍ່ໂອເຄ ເພິ່ນກໍພະຍາຍາມປັບປຸງແກ້ໄຂຢູ່ເນາະ. ເອົາ ດຽວ ຂອບໃຈທຸກຄົນ ພົບກັນໃໝ່ ສະບາຍດີ.